ຢາກຮູ້ວ່າຕ້ອງເຮັດແນວໃດຈຶ່ງໄດ້ມາເຮັດວຽກບໍລິສັດຢູ່ປະເທດໄທ? ຖາມເພື່ອເປັນຄວາມຮູ້. ໂອເຄ ດຽວຈະມາຕອບຄຳຖາມຂໍ້ນີ້ເນາະ. ສຳລັບເຂົານະ ແມ່ນກ່ອນຈະໄດ້ມາເຮັດວຽກຢູ່ໄທ ກໍຄືມີໝູ່ເຮັດວຽກຢູ່ບໍລິສັດນີ້ມາກ່ອນ. ກະແນະນຳໃຫ້ສະໝັກ ແລ້ວກະສະໝັກທາງອອນລາຍ ແລ້ວກະໄດ້ມາເຮັດ ຜ່ານອີ່ຫຍັງກະໄດ້ມາເຮັດ. ແລ້ວເພິ່ນເດ? ເຂົາວ່າເຂົາກໍຄືກັນ ຕອນນັ້ນເຂົາກໍແບບຢາກຫາວຽກໃໝ່ພໍດີຊີ້ ແລ້ວກໍພໍດີອັນ ມີໝູ່ຕໍ່ໝູ່ຫັ້ນແຫຼະ ແນະນຳວ່າ ມີໝູ່ເຮັດວຽກຢູ່ໄທ ພໍດີມັນມີຕຳແໜ່ງວ່າງຊີ້ນະ ແລ້ວເຂົາກໍສະໝັກມາ. ທີ່ຈິງຫັ້ນກະມີຫຼາຍຄົນໃນບໍລິສັດເຮົາທີ່ແບບວ່າບໍ່ໄດ້ຮູ້ຈັກໃຜເລີຍ ບໍ່ໄດ້ມີໝູ່ຢູ່ບໍລິສັດເຮົາ ແຕ່ວ່າແບບບັງເອີນເສີດຫາໃນເນັດ ເຫັນໃນລິງອິນອີ່ຫຍັງ ກະສະໝັກມາເອງ ກະເປັນແບບນັ້ນກະໄດ້ເນາະ. ສຳລັບໃຜທີ່ຢາກສະໝັກກະລອງເບິ່ງເນາະ ລອງເສີດໃນກູໂກິນ ຫຼືວ່າລິງອິນເບິ່ງວ່າແບບ Job for Lao in Thailand ອີ່ຫຍັງປະມານນີ້. ແລ້ວກະທີ່ຢາກແນະນຳກະແມ່ນຢາກໃຫ້ເບິ່ງຢູ່ລິງອິນຫັ້ນແຫຼະ ເພາະວ່າມັນຈະລະອຽດ ມັນມີຊ່ອງໃຫ້ເຮົາທາຍປິ້ງໃສ່ເນາະ ວ່າເຮົາເປັນຄົນລາວຊີ້ ແລ້ວເຮົາກໍຢາກຫາວຽກຢູ່ຕ່າງປະເທດຊີ້ນະ. ມັນບໍ່ໄດ້ມີແຕ່ຢູ່ໄທເດີທຸກຄົນ ມັນຈະມີຢູ່ມາເລກໍມີ ຢູ່ຟີລິບປິນ ຢູ່ຫຼາຍປະເທດ ແຕ່ວ່າເຮົາກໍແຄ່ຄີໃສ່ວ່າເຮົາເປັນຄົນລາວ ແລ້ວກໍມັນກໍຈະມີວຽກທີ່ກ່ຽວກັບຕະຫຼາດຄົນລາວມາແນະນຳຊີ້ນະ. ແຕ່ສິ່ງທີ່ສຳຄັນກໍຄືພາສາອັງກິດ. ແມ່ນ ເຖິງວ່າຊິເປັນວຽກຂອງຄົນລາວ ແຕ່ເຮົາກໍຕ້ອງໄດ້ພາສາອັງກິດ. ແມ່ນ ກະຖ້າໃຜຍັງອັນສົນໃຈອີ່ຫຍັງກະຊ້ອມພາສາອັງກິດໄວ້ຫຼາຍໆເນາະທຸກຄົນເນາະ ແລ້ວກະລອງສະໝັກເບິ່ງ ສົ່ງຊີວີເບິ່ງ. ລະດັບໃດ? ລະດັບ B2 ຂຶ້ນໄປ. B2 ຂຶ້ນໄປ ແລ້ວກະອັບເດດຊີວີຕົວເອງໃຫ້ແບບຊັດເຈນ ເປັນພາສາອັງກິດ ແລ້ວກະຕ້ອງບອກເອັກສະພີຣຽນຕົວເອງໃຫ້ລະອຽດ. ແລ້ວເຂົາເຈົ້າກໍຈະແບບວ່າ ເຂົາເຈົ້າຈະຕິດຕໍ່ຫາເຮົາເອງ. ປະມານນີ້ນະເພິ່ນເນາະ. ປະມານນີ້ແຫຼະ. ໂອເຄ ມີຫຍັງຖາມຕື່ມກະຖາມມາໄດ້. ຖາມມາໄດ້ເດີ. ບາຍບາຍ.